ໂລກຮ້ອນຍ້ອນຫຍັງ? ພວກສັດທັງຫຼາຍພາກັນຮ້ອນເອົ້າ, ຫິວໂຫຍອາຫານ, ຈຶ່ງກັນອົບພະຍົບ ປະສົບໄພ ໄປຊອກຫາປ່າໄມ້ ເພື່ອອາໄສ ແລະ ຊອກຫາພືດຜັກ ແລະ ໝາກໄມ້ ແລະ ແຫຼ່ງນ້ຳເປັນອາຫານ. ພວກເຂົາເດີນທາງໄປໄກແສນໄກ ກໍບໍ່ຮອດຈັກເທື່ອ, ຍ້ອນປ່າໄມ້ບ່ອນນີ້ເຄີຍຫາຢູ່ຫາກິນໃນເມື່ອກ່ອນ ກໍຖືກທຳລາຍຈົນແປ້ນເບິດ. ພວກເຂົາເຫັນແຕ່ຕຶກສູງຊັ້ນຫຼາຍຊັ້ນ, ມຸງດ້ວຍກະເບື້ອງ, ແອ້ມດ້ວຍແວ່ນແກ້ວເຫຼື້ອມ ຍິບຍັບຈົນແສບຕາ, ໂຮງຈັກໂຮງງານທີ່ເຕັມໄປດ້ວຍຄວັນໄຟ ຫຼັ່ງໄຫຼອອກອວດໆມາຕາມທໍ່ ແລະ ຖະໜົນຫົນທາງປູຢ່າງຍາວຢຽດ ອອກອາຍຮ້ອນວູໆ. ລູກສັດຖາມແມ່ວ່າ, ແມ່, ປານໃດຊິຮອດ? ບ່ອນນີ້ຮ້ອນກວ່າເກົ່າ, ອີ່ແມ່ຊ່ວຍລູກແດ່, ລູກຫາຍໃຈຟືດ, ຮຶໆ ຮຶໆ ລູກຊິຕາຍແລ້ວ. ສຽງຮ້ອງຄ້າງຂອງສັດທີ່ກຳລັງຈະຕາຍ ປົນກັບສຽງຂອງຂະບວນລົດ ທີ່ຍາວຢຽດດັງສະໜັ່ນໂປນເປກກັບຄວັນທັງຂິວທັງດຳ ທັງໃສ່ໜ້າສັດຈົນສະຫຼົບສະໄຫຼໄປແລ້ວ. ຕາຍ, ຕາຍ, ຊ່າງມາເປັນຄັ້ງຊີ້, ໜ້າຜູ້ໃດກໍຖືກຄວັນດຳ ຈົນບໍ່ຈື່ວ່າໃຜເປັນໃຜເລີຍ. ພວກສັດຄ່ອຍໆຄານໄປ, ແຕ່ກໍບໍ່ເຫັນປ່າຈັກເທື່ອ. ພົບເຫັນແຕ່ຕົ້ນໄມ້ນ້ອຍໆ ຫ່ຽວແຫ້ງ ກະແດ້ນໃບຕູດ ກະປ່ອງກະແປງພຽງຕົ້ນດຽວ ທີ່ກຳລັງຈົ່ມຜູ້ດຽວວ່າ ຈັ່ງແມ່ນທຸກກະດ້າກະດໍ້ ເລາະຖ້າແຕ່ມື້ຕາຍ. ຮຶໆ ຮຶໆ ພວກສັດໄດ້ຍິນສຽງຮ້ອງໄຫ້ ຟ້າວນຳສຽງນັ້ນໄປ, ຈຶ່ງໄດ້ຖາມຕົ້ນໄມ້ວ່າ ເປັນຫຍັງນໍຈຶ່ງຮ້ອງໄຫ້ເອົາແທ້ເອົາວ່າ? ຕົ້ນໄມ້ນ້ອຍຕອບສະອຶກສະອື່ນວ່າ ຊິບໍ່ໃຫ້ຂ້ອຍໄຫ້ໄດ້ຈັ່ງໃດ? ເບິ່ງແມ້, ຂ້ອຍຊິຕາຍແລ້ວ. ໃບຂອງຂ້ອຍທັງເຫຼືອງ, ທັງກຸດ, ທັງຫ່ຽວແຫ້ງ, ກຸດຫຼົ່ນເກືອບເບິດ. ຍ້ອນບໍ່ມີອາຫານພໍບຳລຸງຮ່າງກາຍ, ຊ້ຳບໍ່ໜຳ, ຄວັນລົດ, ຄວັນຈາກໂຮງຈັກໂຮງງານ, ອາຍພິດຈາກເຕົາຖ່ານ ແລະ ຄວັນທີ່ຈູດຖົງຢາງ ມາປົກຫົ່ມຂ້ອຍໄວ້ຈົນເໜັງຕຶງບໍ່ໄດ້ເລີຍ. ພວກສັດຕອບດ້ວຍນ້ຳສຽງອ່ອນເພຍເປ້ຍລອຍພ້ອມກັນວ່າ ພວກເຮົາກໍຊິຕາຍຄືກັນກັບເຈົ້ານັ້ນແລ້ວ. ໂອ້ຍ, ທັງຮ້ອນ, ທັງຫາຍໃຈຟືດ, ບໍ່ມີບ່ອນຢູ່, ຊິຕາຍແລ້ວ. ຕົ້ນໄມ້ໄດ້ຕອບວ່າ ຊ່າງມາສົງສານພວກເຈົ້າແທ້ເດ, ແຕ່ຂ້ອຍກໍບໍ່ສາມາດຊ່ວຍຫຍັງພວກເຈົ້າໄດ້, ເພາະວ່າຂ້ອຍບໍ່ສາມາດປ່ອຍອາກາດສົດອອກໄປໃຫ້ພຽງພໍບໍ່ໄດ້, ຍ້ອນວ່າພວກຂ້ອຍຖືກທຳລາຍເກືອບເບິດແລ້ວ. ໃນຂະນະທີ່ພວກສັດ ແລະ ຕົ້ນໄມ້ນ້ອຍກຳລັງດີ້ນລົນເພື່ອສູ້ກັບຄວາມຕາຍຢູ່ນັ້ນ, ບັງເອີນມີກຸ່ມເມກກ້ອນມາເຖິງພໍດີ, ກໍໄດ້ໂຮມຕົວກັນ ພົ່ນນ້ຳຝົນໃສ່ຕົ້ນໄມ້ ແລະ ສັດທີ່ດີ້ນດັນໃກ້ຈະຕາຍ. ສັດ ແລະ ຕົ້ນໄມ້ຄ່ອຍໆຫາຍໃຈງາບໆຂຶ້ນມາ. ກຸ່ມເມກໄດ້ເວົ້າຂຶ້ນວ່າ ບໍ່ແມ່ນມີແຕ່ພວກເຈົ້າດອກທີ່ໃກ້ຊິຕາຍ, ພວກມະນຸດໃນໂລກນີ້ກໍເປັນເຊັ່ນດຽວກັນກັບພວກເຈົ້ານັ້ນແລ້ວ. ຫຼັງຈາກນັ້ນກຸ່ມເມກກໍນຳທາງພາສັດ ແລະ ຕົ້ນໄມ້ໄປສົ່ງຢູ່ປ່າທີ່ມີຕົ້ນໄມ້, ມີແຫຼ່ງນ້ຳ ແລະ ອາກາດສົດຊື່ນດີ. ພວກສັດທັງຫຼາຍໄດ້ອາໄສຊອກຢູ່ຫາກິນຢູ່ບ່ອນນີ້ຕໍ່ໄປ, ອອກແມ່ແຜ່ລູກ, ສືບຕໍ່ສາຍພັນຕໍ່ໆໄປ.